ເຫດໃຫ້ໄປນະລົກ ແລະ ສະຫວັນ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສາມປະການ ແລະ ບໍ່ລະມົນທິນສາມປະການ ຍ່ອມຈະຖືກເກັບໄວ້ໃນນະລົກເໝືອນຖືກຂັງ. ສະນັ້ນ, ທຳສາມປະການເປັນຢ່າງໃດຄື ໜຶ່ງ ເປັນຜູ້ທຸກສິນ ແລະ ບໍ່ລະມົນທິນແຫ່ງຄວາມເປັນຜູ້ທຸກສິນ. ສອງ ເປັນຜູ້ລິດສະຍາ ແລະ ບໍ່ລະມົນທິນແຫ່ງຄວາມລິດສະຍາ. ສາມ ເປັນຜູ້ຂີ້ຖີ່ ແລະ ບໍ່ລະມົນທິນແຫ່ງຄວາມຂີ້ຖີ່. ພິກຂຸທັງຫຼາຍ, ບຸກຄົນປະກອບດ້ວຍທຳສາມປະການນີ້ ແລະ ບໍ່ລະມົນທິນສາມປະການນີ້ແລະ ຈະຕ້ອງຕົກນະລົກເໝືອນຖືກນຳໄປຝັງໄວ້. ສະນັ້ນ, ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສາມປະການ ລະມົນທິນສາມປະການ ຍ່ອມຈະປະດິດສະຖານຢູ່ເທິງສະຫວັນ ເໝືອນຖືກນຳເອົາມາວາງໄວ້. ສະນັ້ນ, ທຳສາມປະການເປັນຢ່າງໃດຄື ໜຶ່ງ ເປັນຜູ້ມີສິນ ແລະ ລະມົນທິນແຫ່ງຄວາມເປັນຜູ້ທຸກສິນ. ສອງ ເປັນຜູ້ບໍ່ລິດສະຍາ ແລະ ລະມົນທິນແຫ່ງຄວາມລິດສະຍາ. ສາມ ເປັນຜູ້ບໍ່ຂີ້ຖີ່ ແລະ ລະມົນທິນແຫ່ງຄວາມຂີ້ຖີ່. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສາມປະການນີ້ ແລະ ລະມົນທິນສາມປະການນີ້ແລ ຍ່ອມຈະຕ້ອງຂຶ້ນສະຫວັນເໝືອນຮັບເຊີນໄປວາງໄວ້. ສະນັ້ນ, ຈະເລີນພອນ.